ສະບາຍດີທຸກທ່ານ, ພົບກັບຂ້າພະເຈົ້າ ສີສຸວັນຍາ. ເຊິ່ງວິດີໂອນີ້ຂ້າພະເຈົ້າຈະນຳສະເໜີສອນວິທີ ເຕັກນິກການນຳໃຊ້ Microsoft Excel ຫຼືວ່າເຕັກນິກການປ້ອນຂໍ້ມູນ Excel ເບື້ອງຕົ້ນທີ່ວ່ອງໄວ. ເຊິ່ງບັນດາທ່ານອາດຈະມີຄວາມຮູ້ຄວາມສາມາດແລ້ວເນາະ ໃນການນຳໃຊ້ Microsoft Excel, ແຕ່ຂ້າພະເຈົ້າຂໍນຳສະເໜີວິທີການ ເຕັກນິກການປ້ອນຂໍ້ມູນ Excel ເບື້ອງຕົ້ນທີ່ວ່ອງໄວ. ເຊິ່ງບັນດາທ່ານອາດຈະຍັງບໍ່ທັນເຄີຍນຳໃຊ້ ຫຼືວ່າບໍ່ທັນຮູ້ວິທີການປ້ອນຂໍ້ມູນທີ່ວ່ອງໄວ. ເຊິ່ງຂ້າພະເຈົ້າຢາກພິມເດືອນ 1 ຮອດເດືອນ 12 ເນາະ, ຄືບາງທ່ານອາດຈະຕ້ອງການພິມເທື່ອລະເດືອນໄປເນາະ. ເຊິ່ງກໍມີວິທີການປ່ຽນ ຄືໃຫ້ວິທີການພິມ ເຕັກນິກການພິມທີ່ໄວ ໃຫ້ທຳການເລືອກເມົາສ໌ລົງມາທີ່ຕຳແໜ່ງເຊວ ໃຫ້ເປັນເຄື່ອງໝາຍບວກຕົວນີ້ ແລະ ທຳການລາກເມົາສ໌ລົງມາເນາະ, ລາກເມົາສ໌ລົງມາ ມັນກໍຈະໄດ້ເດືອນທີ່ເຮົາຕ້ອງການ. ແລະ ວິທີຕໍ່ໄປເນາະ, ວິທີຕໍ່ໄປຄື ຕົວຢ່າງຄື ຖ້າຢາກພິມເອກະສານເປັນແນວນອນເນາະ, ແນວນອນຕົວນີ້ ທ່ານກໍລາກເມົາສ໌ລົງມາໂລດເນາະ, ລາກເມົາສ໌ລົງມາໂລດ ແລ້ວຂຽນຂໍ້ຄວາມທີ່ຕ້ອງການ ຊື່ ແລ້ວກໍ Enter Enter ແລ້ວນາມສະກຸນ Enter ເນາະ. ຕົວນີ້ກໍຈະເປັນຕຳແໜ່ງເຊວທີ່ວ່າເຮົາເລືອກໄວ້ເນາະ, ເຮົາຕ້ອງການ Enter ແລ້ວກໍອາຍຸ Enter ແລ້ວກໍບ້ານເກີດເນາະ, ບ້ານເກີດ ບ້ານເກີດ Enter ມັນກໍຈະທຳການໄປຕຳແໜ່ງເຊວທີ່ເຮົາເລືອກໄວ້ຢູ່ແລ້ວເນາະ. ເຊິ່ງວິທີການປ້ອນຂໍ້ມູນໄປແນວນອນເນາະ ທີ່ວ່າທ່ານບໍ່ຈຳເປັນຊິມາຂຽນຢູ່ນີ້ ແລ້ວທຳການຕິກເຂົ້າມາເນາະ, ມັນຈະຊັກຊ້າໜ້ອຍໜຶ່ງ. ຕໍ່ໄປຕົວນີ້ເນາະ ຄືຂ້າພະເຈົ້າມີສິນຄ້າເນາະ, ມີສິນຄ້າ ຕ້ອງການຈະປ້ອນຂໍ້ມູນເຂົ້າໄປ ມີ Excel Microsoft Excel ນີ້ກໍຈະມີຕຳແໜ່ງເຊວຄືແບບນີ້ນະ, ຕຳແໜ່ງເຊວໃຫ້ເຮົາປ້ອນຂໍ້ມູນ. ພຽງຄືລະຫັດສິນຄ້ານີ້ຢາກໃຫ້ເປັນ S123 ແລ້ວກໍທຳການເອົາເມົາສ໌ມາໝົດນີ້ເນາະ ໃຫ້ເປັນເຄື່ອງໝາຍບວກ ແລ້ວທຳການລາກເມົາສ໌ລົງມາໂລດ, ທຳການລາກເມົາສ໌ລົງມາໃຫ້ມາຮອດບ່ອນນີ້ເນາະ, ມັນຈະທຳການກຳນົດລະຫັດສິນຄ້າອັດຕະໂນມັດໃຫ້ເຮົາເລີຍ. ແລະ ອີກວິທີໜຶ່ງຄືສິນຄ້າຕົວນີ້ເນາະ, ສິນຄ້າຕົວນີ້ແມ່ນຢູ່ກຸ່ມສິນຄ້າແມ່ນຢູ່ກຸ່ມຜູ້ຊາຍວ່າຊັ້ນຊະເນາະ, ກຸ່ມຜູ້ຊາຍ. ໂດຍທີ່ປົກກະຕິທີ່ພວກເຮົາເຄີຍນຳໃຊ້ຜ່ານມາເນາະ, ນຳໃຊ້ຜ່ານມາແມ່ນທ່ານມີວິທີຄືລາກເມົາສ໌ລົງມາເນາະ, ລາກເມົາສ໌ລົງມາ. ເຊິ່ງຂ້າພະເຈົ້າມີວິທີແນະນຳທີ່ສະດວກ ແລະ ກໍໄວກວ່ານີ້ນະ, ໄວກວ່ານີ້ຄືໃຫ້ເອົາເມົາສ໌ມາໃສ່ຕຳແໜ່ງເຊວທີ່ມີຂໍ້ມູນເນາະ, ແລ້ວທຳການ double click double click ເຂົ້າມາໂລດ, ກໍຈະໄດ້ຂໍ້ມູນຂຶ້ນມາ, ຈະໄດ້ຂໍ້ມູນຂຶ້ນມາ, double click double click ເຂົ້າມາເນາະ, ມັນກໍຈະມີຂໍ້ມູນຂຶ້ນມາໃຫ້ທ່ານໄດ້ເລີຍ. ວິທີການນີ້ທຳໄດ້ ຫຼືວ່າຈະເຮັດວິທີການນີ້ໄດ້ກໍຕໍ່ເມື່ອມີຂໍ້ຄວາມ ຫຼືວ່າມີຕົວໜັງສືຂັ້ນຢູ່ລຸ່ມກ່ອນເນາະ, ທ່ານຈຶ່ງສາມາດ double click ເຂົ້າມາໄດ້. ຕົວຢ່າງຄືຢູ່ລຸ່ມນີ້ບໍ່ມີຂໍ້ຄວາມ ຫຼືບໍ່ມີຕົວໜັງສືຂັ້ນໄວ້ຢູ່ລຸ່ມນີ້, ທ່ານກໍບໍ່ສາມາດທຳການ double click ໄດ້ເນາະ. ທ່ານທຳການເຮັດໄດ້ກໍຕໍ່ເມື່ອມີຂໍ້ຄວາມ ຫຼືວ່າຕົວໜັງສືຂັ້ນໄວ້ຢູ່ລຸ່ມນີ້ເນາະ. ຕົວຢ່າງຄືມີຢູ່ລຸ່ມນີ້ແລ້ວ, ເຈົ້າກໍ double click ມາໂລດ, ມັນກໍຈະມາໂລດ. ແລະ ຕົວນີ້ ໄວ້ໃຫ້ສິນຄ້ານີ້ ຄືຕົວນີ້ແມ່ນສິນຄ້າອັນດຽວກັນ. ທ່ານຢາກ copy ເຂົ້າມາ, ທ່ານກໍລາກເມົາສ໌ລົງມາໂລດ, ແລ້ວກົດປຸ່ມ Control ຄ້າງໄວ້, ກົດປຸ່ມ Control ຄ້າງໄວ້ແລ້ວດຶງລົງມາ, ດຶງຂໍ້ມູນລົງມາໂລດ, ມັນກໍຈະໄດ້ຂໍ້ມູນຄົບ. ແລ້ວກໍວັນທີສັ່ງຊື້ຕົວນີ້ນະ, ວັນທີສັ່ງຊື້ຕົວນີ້ຄືສິນຄ້າຂອງເຮົາ. ຍົກຕົວຢ່າງຄືມີຫຼາຍສິນຄ້າທີ່ວ່າສັ່ງຊື້ມື້ວັນທີດຽວກັນ, ທ່ານບໍ່ຈຳເປັນຊິມາປ້ອນເທື່ອລະຕຳແໜ່ງເຊວຕົວນີ້ເນາະ, ໃຫ້ ໃຫ້ທ່ານທຳການເລືອກວ່າມີສິນຄ້າຕົວໃດເດ້ທີ່ທ່ານຊື້ວັນທີດຽວກັນນັ້ນເນາະ. ໃຫ້ເລືອກແລ້ວກໍກົດປຸ່ມ Control ຄ້າງໄວ້ ແລ້ວກໍມາເລືອກ. ຕົວຢ່າງຄືມີເກີບ ມີໂສ້ງຕົວນີ້ ແລ້ວກໍມີສາຍແອວ ມີຕົວນີ້ ແລ້ວກໍຕົວນີ້ ຕົວນີ້ເນາະ ສັ່ງຊື້ວັນທີດຽວກັນ. ກໍທຳການປ້ອນວັນທີໃສ່ ວັນທີ 3 ເດືອນ 5 ປີ 2017. ຍັງບໍ່ຮອດເດືອນ 5ເທື່ອເນາະ ມື້ນີ້ຄືວັນທີ 3 ເດືອນ 2ເນາະ. ກົດປຸ່ມ Control ແລ້ວກໍ Enter ກົດປຸ່ມ Control ຄ້າງໄວ້ແລ້ວກໍ Enter ແລ້ວມັນຈະທຳການເຕີມຂໍ້ມູນອັດຕະໂນມັດໄປຕຳແໜ່ງເຊວທີ່ວ່າເຮົາເລືອກໄວ້ນັ້ນເນາະ. ເຊິ່ງທ່ານບໍ່ຈຳເປັນຊິມາປ້ອນເທື່ອລະອັນ. ຕົວຢ່າງຄືມີສິນຄ້າຕົວນີ້ ທ່ານກໍກົດປຸ່ມ Control ຄ້າງໄວ້ເນາະ ແລ້ວມາເລືອກວ່າມີສິນຄ້າຕົວໃດທີ່ສັ່ງຊື້ວັນທີດຽວກັນ. ຕົວຢ່າງຄືສິນຄ້າຕົວນີ້ສັ່ງຊື້ວັນທີ 8 ເດືອນ 3 ປີ 2017 ທຳການກົດປຸ່ມ Control ຄ້າງໄວ້ ແລ້ວກໍ Enter ແລ້ວມັນກໍຈະໄດ້ວັນທີຂຶ້ນມາອັດຕະໂນມັດໃຫ້ເຮົາ. ຕົວນີ້ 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 ສັ່ງຊື້ວັນທີເທົ່າໃດເນາະ? ວັນທີ 9 ເດືອນ 1 ປີ 2017 ກົດປຸ່ມ Control ຄ້າງໄວ້ ແລ້ວກໍ Enter ມັນກໍຈະເຕີມຂໍ້ມູນອັດຕະໂນມັດໃຫ້ເຮົາ ໂດຍທີ່ເຮົາບໍ່ຈຳເປັນຊິມາປ້ອນເທື່ອລະວັນທີເຂົ້າໄປເນາະ ມັນກໍຈະຫຍຸ້ງຍາກໜ້ອຍໜຶ່ງ. ແລະ ທ່ານຢາກກຳນົດ ຢາກກຳນົດຕາລາງໃສ່ຕົວນີ້ ທ່ານກໍລາກເມົາສ໌ລົງມາໂລດ ເມົາສ໌ລົງມາ ແລ້ວກໍໄປເລືອກນີ້ເນາະ All Border ຕົວນີ້ ມັນກໍຈະໄດ້ຕາລາງຂຶ້ນມາ ກໍຈະໄດ້ຕາລາງຂຶ້ນມາໃຫ້ເຮົາອັດຕະໂນມັດ. ທ່ານຢາກປັບຕຳແໜ່ງ ແລະ ປັບຕາລາງໃຫ້ມັນຍາວທໍ່ຕົວໜັງສືນັ້ນ ກໍເອົາເມົາສ໌ມາບ່ອນນີ້ນະ ຕ້ອງການ double click ເຂົ້າມາ ມັນກໍຈະຫຍໍ້ລົງມາ. Double click ກໍຈະໄດ້ຕາລາງ. ຕົວຢ່າງຄືທ່ານຢາກເອົາສີ ເອົາສີຕົວນີ້ນະ ປ່ຽນສີ ກໍລາກເມົາສ໌ ລາກເມົາສ໌ລົງມາ ແລ້ວກໍມາເລືອກສີທີ່ເຮົາຕ້ອງການເນາະ ຕ້ອງການຈະປ່ຽນເປັນສີຫຍັງ ກໍປ່ຽນໄດ້ ກໍປ່ຽນໄດ້ເລີຍເນາະ. ທີ່ສັ່ງຊື້ ຢາກປ່ຽນເປັນສີຫຍັງກໍໄດ້ ຈຳເປັນ. ເຊິ່ງເຕັກນິກການປ້ອນຂໍ້ມູນວ່ອງໄວເບື້ອງຕົ້ນເນາະ. ຕໍ່ໄປ ອັນນີ້ ຕາລາງຕົວນີ້ໝາຍຄວາມວ່າ ຕົວນີ້ແມ່ນຊື່ນາມສະກຸນແມ່ນຢູ່ນຳຫ້ອງດຽວກັນເນາະ ນຳຫ້ອງດຽວກັນ. ຂ້າພະເຈົ້າຢາກແຍກ ຢາກແຍກຂຶ້ນມາວ່າ ຕົວນີ້ຂ້າພະເຈົ້າຊິຂຽນຊື່ ອັນນີ້ແມ່ນນາມສະກຸນ ນາມສະກຸນເນາະ. ຂ້າພະເຈົ້າຢາກແຍກຊື່ຕົວນີ້ມາໄວ້ຫ້ອງໜຶ່ງ ນາມສະກຸນມາໄວ້ຫ້ອງໜຶ່ງ ຊຶ່ງມີການນຳໃຊ້ຄຳສັ່ງ ຫຼືວ່າມີວິທີການຄືແບບນີ້ເນາະ. ໃຫ້ທ່ານຂຽນຊື່ທຳອິດກ່ອນ ສີສະຫວັນ ຢາ ທ່ານຂຽນຊື່ໄວ້ເນາະ ແລ້ວທ່ານຢາກໃຫ້ຊື່ທັງໝົດນີ້ເນາະ ເອົາແຕ່ຊື່ເນາະ ມາໃສ່ໃນຕາລາງຕົວນີ້ເນາະ ໃສ່ຕາລາງຕົວນີ້ໃຫ້. ທ່ານບໍ່ຈຳເປັນຊິມາພິມເທື່ອລະໂຕເນາະ ບໍ່ຈຳເປັນຊິມາພິມເທື່ອລະໂຕເຂົ້າໄປ ມີແຕ່ທ່ານພິມເທື່ອດຽວແລ້ວ ໃຫ້ທ່ານໃຊ້ຄຳສັ່ງຕົວນີ້ເນາະ Place Field ຕົວນີ້ເນາະ ເຂົ້າມາທີ່ປຸ່ມ Data Tab Data ເນາະ ເຂົ້າມາທີ່ Tab Data ເລືອກ ທຳການລາກເມົາສ໌ ເລືອກຕຳແໜ່ງເຊວ ເລືອກຕຳແໜ່ງເຊວທີ່ວ່າເຮົາພິມໄວ້ນັ້ນ ແລ້ວເຮົາໄປທີ່ Data Tab Data ຕົວນີ້ເນາະ ໃຫ້ໄປທີ່ Place Field ຕົວນີ້ Place Field ຕົວນີ້ ມັນກໍຈະໄດ້ໂລດ ຄລິກບາດໜຶ່ງ ມັນກໍຈະໄດ້ຊື່ເນາະ ຈະມີວັນໄຊ ວົງໄຊຕົວນີ້ນະ ຈະຊື່ອອກມາ. ອີກນາມສະກຸນເນາະ ນາມສະກຸນກໍຂຽນຄືກັນ ວ່າໄກ່ ວ່າໄກ່ ໄປທີ່ Data ແລ້ວກໍ Flash Fill ຈະໄດ້ໂລດເນາະ. ກໍຄືທ່ານບໍ່ຈຳເປັນຊິມາປ້ອນເນາະ ມາປ້ອນຂໍ້ມູນເທື່ອລະອັນຂຶ້ນໄປນະ ບໍ່ຈຳເປັນຊິມາ copy ມາໃສ່ນີ້ paste ໃສ່ນີ້ copy paste ໃສ່ນີ້ເນາະ ມັນຈະຊັກຊ້າ. ກໍຊິມີການນຳໃຊ້ເຄື່ອງມື Flash Fill ຕົວນີ້ນະ Flash Fill ຕົວນີ້ເຂົ້າມາຊ່ວຍໃຫ້ທ່ານພິມຂໍ້ມູນໄດ້ໄວຂຶ້ນເນາະ ໄດ້ໄວຂຶ້ນ. ທ່ານບໍ່ຈຳເປັນຊິມາຂຽນເທື່ອລະອັນຂຶ້ນໄປ ມັນກໍຈະຊັກຊ້າໜ້ອຍໜຶ່ງເນາະ. ແລະ ອີກວິທີທີ່ເຮົາຈະຍັງນຳສະເໜີ ຕົວຢ່າງຄືຖ້າຈະເພີ່ມຊີດເນາະ ເພີ່ມຊີດເຂົ້າມາ ມັນກໍຄລິກທີ່ໝາຍບວກຕົວນີ້ເນາະ ບວກຕົວນີ້ມາໂລດ ມັນຈະມີຊີດເພີ່ມໃຫ້ທ່ານ. ຕົວຢ່າງຄືຖ້າຈະພິມຊີດ ຂໍ້ຄວາມໃສ່ສາມຊີດເນາະ ມີຫົກ ເຈັດ ແປດ ໃຫ້ກົດປຸ່ມ Control ເນາະ Control ຄ້າງໄວ້ ແລ້ວກໍເລືອກຊີດທີ່ຕ້ອງການ ເລືອກຊີດທີ່ຕ້ອງການ ແລ້ວກໍມາພິມເນາະ ພິມ ເປັນລະຫັດ ແມ່ນຊື່ສິນຄ້າ ວ່າຊັ້ນຊະເນາະ. ນີ້ແມ່ນລາຄາ ຕົວຢ່າງແບບນີ້ເນາະ ແມ່ນລະຫັດສິນຄ້າ 01 ຂຶ້ນມາ ຈະມີຫຼາຍ ຕົວຢ່າງຄືແບບນີ້ເນາະ ແລ້ວທ່ານກໍໄປເບິ່ງຊີດທີ່ທ່ານເລືອກໄວ້ນັ້ນ ຄືກັນບໍ່ ຈະຄືກັນໝົດເນາະ ຊີດຫົກ ເຈັດ ແປດ ມັນກໍຈະມີຂໍ້ຄວາມ ຫຼືວ່າມີຕົວໜັງສືຄືກັນໝົດເນາະ ຫົກ ເຈັດ ແປດ ຄືຊີດເມື່ອກີ້ທີ່ທ່ານເລືອກໄວ້ເນາະ. ວິທີການປ່ຽນຊື່ຊີດຄືໃຫ້ຄລິກຂວາ ຄລິກຂວາຊີດທີ່ທ່ານຕ້ອງການ. ຕົວຢ່າງຄືຕົວນີ້ ຂ້າພະເຈົ້າຢາກປ່ຽນຊື່ຊີດຕົວນີ້ ຊື່ຊີດຕົວນີ້ເປັນຊື່ທີ່ວ່າເຮົາຕ້ອງການ ຄລິກຂວາແລ້ວກໍ Rename ຕົວນີ້ ກໍໃສ່ຊື່ ຊື່ວ່າສິນຄ້າ ມັນກໍຈະໄດ້ຊື່ຊີດທີ່ວ່າເຮົາຕ້ອງການຢູ່ແລ້ວເນາະ. ຄືແບບນີ້ເນາະ ວິທີການ ເຕັກນິກການປ້ອນຂໍ້ມູນ Excel ເບື້ອງຕົ້ນທີ່ວ່ອງໄວ ຂ້າພະເຈົ້າກໍຈະຂໍນຳສະເໜີພຽງເທົ່ານີ້ເນາະ. ຕໍ່ໄປຂ້າພະເຈົ້າຈະນຳສະເໜີຕື່ມການນຳໃຊ້ Microsoft Excel. ເຈົ້າ ຂໍຂອບໃຈຫຼາຍໆເນາະ ຂອບໃຈຫຼາຍໆທຸກທ່ານທີ່ຕິດຕາມວິດີໂອ. ຖ້າສົນໃຈກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ຂ້າພະເຈົ້າ ຫຼືວ່າກົດຕິດຕາມນັ້ນເອງເນາະ ເພື່ອໃຫ້ບໍ່ໃຫ້ພາດວິດີໂອໃໝ່ໆຂອງຂ້າພະເຈົ້າເນາະ. ຂໍຂອບໃຈ.